ຂອງແທ້ເດ້ນີ້ນະ. ໂອ້ຍ ເຮົາເບິ່ງບັນຍາກາດການແຕ່ງກິນ ນີ້ກຳລັງປີ້ງໄສ້ ໄສ້ງູ. ໂອ້ ນີ້ ປາດທິໂທ ຕາແຊບແທ້ເຈົ້າ. ກຳລັງຊິພັກຜ່ອນກິນເຂົ້າ. ເບົາໆ ຈິບໆ ເດີ ຈິບໆ ຈິບໆ ສອງເປົາຈັດໄປ. ແອັກຊັນ ໂອ້ ລຳ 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 ລາວໃຫ້ເດີ ໂອເຄ ມັກຊີມດູຄັບ ເນາະ ເຈົ້າພາບ. ສະບາຍດີທຸກຄົນ ມື້ນີ້ກໍມາຊ່ວຍວຽກນາງນາລີເດີ ມື້ນີ້ເດີ. ມາກອງເຂົ້າ ມາຕີເຂົ້າ ມາເບິ່ງບັນຍາກາດກາງນາທຸກຄົນ. ນາທ່ານຊາຍຕອງພັດ ກະບູມາແຕ່ເຊົ້າ. ໄປແຍ່ງນາລີເວັດຜັກທຽມນີ້ ໂຕລະສອງຈານ. ອາຍຸ ອາຍຸ ເວັດມື້ ຢູ່ນາເນາະທຸກຄົນເນາະ ມື້ນີ້ເນາະ. ບັນຍາກາດຊິເປັນແນວໃດ ເຮົາໄປເບິ່ງນຳກັນທຸກຄົນ. ມັນໄປອ່ານໂດຍຈະອື່ນນະ ມັນຕຽມມັນຕຸງຍືດຕະແຫ້ງ. ມາແລ້ວທຸກຄົນ ຕອນນີ້ກໍຊິເລີ່ມງານກັນແລ້ວເດີ ຊິພາກັນໄປເອົາເຂົ້ານີ້ແຫຼະທຸກຄົນ ຄືຈະໂຮບໃສ່ແຜ່ບັດນີ້ເລີຍທຸກຄົນ. ສະຫາຍທອງພັດເພິ່ນຈະພາຈັດການ ເພິ່ນຊິພາໄລ່ໜູແຖວນີ້ຄືຊິຄັກຢູ່ທຸກຄົນ. ຕອນນີ້ກໍແດດກໍກຳລັງອອກກັນແລ້ວນະທຸກຄົນເນາະ. ເຮົາຊິມາເບິ່ງວິທີການຕີເຂົ້າ ປັ່ນເຂົ້າຢູ່ພີ້ເນາະທຸກຄົນ ວ່າມັນຊິເປັນຈັ່ງໃດເນາະ. ເພາະວ່າເຮັດຂອງປະເພນີວັດທະນະທຳຂອງບ້ານເຂົາເຈົ້າເຮັດຈັ່ງໃດເນາະທຸກຄົນເນາະ. ໄປເບິ່ງນຳກັນ. ໂອ້ຍ ຮຽງ. ຄົນ ຄືຕອນນີ້ຮອດ 11 ໂມງແລ້ວບໍ່ຈັກ ຮ້ອນແທ້ຮ້ອນວ່າດຽວນີ້. ກອງເຂົ້າກໍໄດ້ຫຼາຍແລ້ວທຸກຄົນ. ລາງຄົນພຸ້ນແຈພຸ້ນທຸກຄົນ ມາກອງບ່ອນດຽວນີ້. ຊິພາໄປເບິ່ງອັນນັ້ນກໍ ຊອກກິນນ້ຳ ແລ້ວໄປເບິ່ງເຂົາເຈົ້າແຕ່ງກິນກັນ ວ່າໄປຫາຕາມັນກັນ. ໄປຫາຕາມັນກັນບັດນີ້ ເບິ່ງຕາມັນແຕ່ງຫຍັງກິນ. ແຊບແລ້ວເນາະທຸກຄົນເນາະ ມາຊອກກິນໝາກພຸກຢູ່ນາ ຢູ່ໄຮ່. ມັກຊີມດູຄັກ ຕຸ້ຍແມ. ແມ່ຄວນດັກຕາກແດດແລ້ວ ແຕ່ງຫຍັງກິນເນາະ? ງູປີ້ງແຫຼະ ງູນະ ນີ້ທຸກຄົນ ເມນູເດັດ ຂອງແທ້ເດ້ນີ້ນະ. ໂອ້ຍ ເຮົາເບິ່ງບັນຍາກາດການແຕ່ງກິນ ນີ້ກຳລັງປີ້ງໄສ້ ໃສ່ງູ. ໂອ້ ນີ້ ປາທິໂທ ຕາແຊບແທ້ເຈົ້າ. ອັນນີ້ມັນຊີ້ນຟານເດ້ ມີແກງຊີ້ນຟານເດ້. ປະມານນີ້ລະທຸກຄົນ ມານາກະຊິເຮັດ ນີ້ ປາເນາະ ໂຕນີ້ ແຮງງານກະມີຫຼາຍຢູ່ທຸກຄົນ ມື້ນີ້ກະກະວ່າຊິແລ້ວໄວຢູ່ດອກ. ມາ ຟອກໃຫ້ກິນດູ ຈັກຝັກໜຶ່ງ. ແຄມນາມັນສວນກ້ວຍທຸກຄົນ. ມັນຈະປ່າກ້ວຍໝົດລະເຂດນີ້. ຈັກມືຢູທູບນີ້ນະ ໄຕ ປາຂຶ້ນນີ້ກະດັນ ເດລະແມ່ ໂອ້ ອີ່ມາອາບ ຈັບ ຕັ້ງໃຈດື້ກ່ອນນະ ປຸ້ມໂອ ອັນໃຈ ຕັ້ງໃຈອາບ ອາບອີ່ມາກຄື ຮັລໂຫຼ ຮັລໂຫຼ. ໂອ້ ອໍ ບັນຍາກາດຕອນສວຍເດີທຸກຄົນ ກຳລັງຊິພັກຜ່ອນກິນເຂົ້າ ກິນເຂົ້າແລ້ວຈຶ່ງພາກັນສືບຕໍ່. ມາ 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 ກິນເຂົ້າເດີ ກິນເຂົ້າສວຍນຳກັນ. ເອີຍ ຊິກອງອົບ ຖົ່ວໝີ່ ຫົວໄຂ່ ເດີ ເອີ ມາ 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 ບັນຍາກາດກິນເຂົ້າກາງທົ່ງນາເດີທຸກຄົນ. ມາເດີ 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 ເດີ ບັດຈຸ ບັດຈຸ ມາແລ້ວໄໝ? ລົງເລາະລົງເຄື່ອງລະ ໂອ້ຍ ມາຕາຍກິນເອົາ ມາເກືອກໍ ຕອນນີ້ກຳລັງປັ່ນເຂົ້າເດີທຸກຄົນ ແບ່ງເປັນຫຼາຍທີມເນາະທຸກຄົນ ສອງສາມທີມ ທີມໜຶ່ງປັ່ນ ທີມໜຶ່ງໄປຂົນເຂົ້າຢູ່ພຸ້ນມາ ຍັງອີກປະມານສອງເຮົານັ້ນລະທຸກຄົນ. ສອງເປົາເລີຍນີ້ນະ. ເອົາ ສະບາຍ ສະບາຍພີ່ນ້ອງ ເບົາໆ ຈິບໆ ເດີ. ຈິບໆ ຈິບໆ ສອງເປົາຈັດໄປ. ຮອດລອບແລ້ວບັດນີ້ ແອັກຊັນ ໂອ້ ບັນຍາກາດ ບັນຍາກາດ ຮອບສຸດທ້າຍແລ້ວເດີທຸກຄົນ ກິນ ແບກເຂົ້າແບກນ້ຳ ມື້ນີ້ກະ 60 ປາຍເປົາທຸກຄົນ. ມື້ນີ້ມາຊ່ວຍວຽກສ່ຽວເນາະ ກະບໍ່ໄດ້ຫຼາຍ ພໍກຸ້ມປີຢູ່ນີ້. ບັນດາອ້າຍນ້ອງ ພໍ່ແມ່ພີ່ນ້ອງເພິ່ນກໍພາກັນພັກຜ່ອນເຊົາເມື່ອຍ ຫຼັງຈາກທີ່ວ່າຕີເຂົ້າແລ້ວສຳເລັດ. ຝ່າຍເຮົາກໍແບກເຂົ້າໃສ່ລົດ ຖືວ່າສຳເລັດໄປດ້ວຍດີ. ນີ້ເຈົ້າພາບນີ້ ໂອ້ຍ ຕັບພັງລະ ຕັບພັງລະເຈົ້າພາບນີ້. ແອັກຊັນ. ໂອ້ ໄດ້ແລ້ວ ຍອດ ສຸດຍອດ ແລ້ວ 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 ເຕັມ ເຕັມຄັກ ກິນເຫຼົ້າແລ້ວດຽວນີ້ ເຕັມລົດລະ ເຕັມລົດລະ ກິນເຂົ້າປ່າໄດ້ເລີຍ. ກໍຊິປະມານນີ້ແຫຼະທຸກຄົນ ຕີເຂົ້າມື້ນີ້ກໍ ໜັກໜ່ວງປີນີ້ນະ ຫາຍໃຈຈົນບໍ່ເຂົ້າທ້ອງເນາະ ໜັກໜ່ວງ ແຕ່ວ່າໜັກໜ່ວງ. ກໍມາຊ່ວຍສ່ຽວທາງອັນນ່າ ເມືອງນາໝໍ້ເນາະທຸກຄົນ ເມືອງນາໝໍ້ ແຂວງອຸດົມ ແລ້ວກໍຕໍ່ໄປກໍແມ່ນ ຕໍ່ໄປກໍແມ່ນເບິ່ງທາງເຈົ້າພາບເພິ່ນວ່າເພິ່ນຊິເຮັດຫຍັງຕໍ່ໄປ ເພາະວ່າຕາມຂອງປະເພນີທາງເມືອງນາໝໍ້ ເພິ່ນຊິເຮັດຫຍັງເນາະ ຊິພາກິນເຫຼົ້າໄຮ່ບໍ່ ຫຼືວ່າແນວໃດ ກໍໄປເບິ່ງນຳກັນນະທຸກຄົນເນາະ. ຕາເວັນກໍຄ່ອຍຄ່ຳລົງແລງກັນລະ ພໍດີເໝາະເຈາະເລີຍ. ເຫຼົ້າໄຮ່ເດີ ທຸກຄົນ ຕອນນີ້ກໍຕີເຂົ້າສຳເລັດລະ ໄປເບິ່ງເຂົາເຈົ້າເຮັດຫຍັງ ຂໍເອີ້ນແທ້ເອີ້ນວ່າ ລອງໄປເບິ່ງເບິ່ງ. ເອີ້ນແທ້ເອີ້ນວ່າ ບັນຍາກາດນະ ໃຊ່ ຂອງແກ້ມຫັ້ນນະ ໝົດລະເດ້. ທຸກຄົນ ນີ້ ຂອງແກ້ມ ຈາກທີ່ກິນເຂົ້າແລ້ວ ແລ້ວກໍສັ່ງເຂົ້າແກງເມື່ອຍແລ້ວທຸກຄົນ ແກງໝູ. ສະເໜີ ໝົດແຕ່ພວກແກວ່ງແຕງສົນເຕັນໂອ້. ບັນຍາກາດເກັບກ່ຽວເຂົ້າເນາະທຸກຄົນ. ມື້ນີ້ກໍຮອດລອບລະ ຮອດລອບຂ້າພະເຈົ້າແລ້ວນະ. ຊິມເຫຼົ້າໄຮ່ນຳກັນ. ນີ້ສ່ຽວແອເພິ່ນໃສ່ເຫຼົ້າໄຮ່ລະ. ມາລອງນຳກັນເບິ່ງວ່າມັນຫວານ ຫຼືມັນຈືດ ມັນຂົມ ມັນຈາງ. ນີ້ບັນຍາກາດກາງທົ່ງນາທຸກຄົນ ຫຼັງຈາກທີ່ວ່າຕີເຂົ້າແລ້ວເນາະ ມາລອງເບິ່ງ. ການເອົາໄປທ່ຽງນີ້ ຄັນໂອ້ເອືອກ ມວຍນີ້ມີເອືອກປາ ຕີເລີຍ ຕີຄົນມວຍເລີຍ ຄົນມວຍເລີຍ. ໂອເຄ ຫວານລະ ຫວານອອກຂົມ. ຫວານຂົມ. ອັນກະຕິກະມູນເລີຍ.